ກ່ອນອື່ນກໍຕ້ອງຂໍສະແດງຄວາມເສຍໃຈກັບຄົນສູນເສຍ ແລະ ຄົນທີ່ມີພົບບັນຫາເລື່ອງເຂື່ອນແຕກຫັ້ນເດີ. ກໍຂໍສະແດງຄວາມເສຍໃຈນຳພີ່ນ້ອງຢູ່ອັດຕະປືຫັ້ນເນາະ. ແນວໃດກໍ ແລະ ອັນນີ້ກໍເປັນຄົນລາວຄືກັນ ແຕ່ວ່າເຮົາບໍ່ໄດ້ຢູ່ບ້ານເຮົາເດີ. ແລ້ວກໍຈັ່ງໃດກໍຂໍສະແດງຄວາມເສຍໃຈ ແລະກໍເຮົາກໍບໍ່ຢາກໃຫ້ມັນເກີດຂຶ້ນເນາະ ແຕ່ວ່າທຸກຢ່າງມັນກໍເກີດຂຶ້ນແລ້ວ ເຮັດຈັ່ງໃດດຽວນີ້. ແລ້ວກໍຂໍເປັນກຳລັງໃຈກັບຄົນທີ່ຍັງມີຊີວິດລອດຢູ່ເດີ. ຂໍໃຫ້ທຸກສິ່ງທຸກຢ່າງ ຈົ່ງມີແຕ່ສິ່ງດີໆເຂົ້າມາ ແລ້ວກໍມີຜູ້ມາຊ່ວຍເຫຼືອ ແລ້ວກໍຢູ່ຢ່າງມີຄວາມສຸກຕໍ່ໄປ. ແລ້ວກໍອັນນີ້ກໍເສຍດາຍທີ່ບໍ່ໄດ້ຢູ່ບ້ານເຮົາເນາະ. ຖ້າໄດ້ຢູ່ບ້ານເຮົາກໍຊິໄດ້ໄປຫາໄປຢ້ຽມຄືກັນແລ້ວແຫຼະ. ແຕ່ວ່າເຮົາກໍຮູ້ສຶກວ່າເຮົາຄິດແນວໃດ ເຮົາຮູ້ສຶກແນວໃດ ເວລາເຮົາມີບັນຫາແບບນີ້. ແລ້ວກໍຖ້າເປັນຄອບຄົວເຮົາ ເຮົາກໍຮັບບໍ່ໄດ້ ທຳໃຈລຳບາກເນາະ. ຈັ່ງໃດກໍຊ່າງ ອັນນີ້ກໍຂໍສະແດງຄວາມເສຍໃຈກັບຜູ້ສູນເສຍ ແລ້ວກໍຂໍໃຫ້ພະເຈົ້າຄຸ້ມຄອງທຸກຄົນເດີ ຄົນລາວຜູ້ທີ່ປະສົບໄພຫັ້ນ. ແລ້ວກໍນີ້ກໍເປັນຄົນແຂວງບໍ່ແກ້ວເນາະ ຄົນລາວເທິງ. ສະບາຍເລີ ທຸກຜູ້ທຸກຄົນ ໂຕຈາກະເມີ ຢາກະປູຕະກາງ ໂອ ສະແດງຄວາມເສຍໃຈຢູ່ປອເນີ ເພາະວ່າ ໂອ ໄມ່ ນອນລອຍເຂື່ອນແຕກກະນີ້ ໂອ ກໍສະເງີຍຂ້າວຈະມື ໂອ ກໍເມີ ໂອ ກໍກຸນສັງເນາະ ຢາຊ່ວຍເຫຼືອ ຢາກຸນຈະມື ໂອ ສະເງີຍຂ້າວຕາອອນລາຍ ຂ້າວຕາໂທລະທັດເນາະ ນີ້ຂ້າວລ້ຽນຈະມື ໂອ ກໍສະເງີຍຈະມື ແລະ ໂອ ກໍເສຍໃຈ. ຖ້າໂອ ຢາຕະກຸງຕະກາງ ໂອ ກໍຈະເປື້ອນແຕ່ຢາຈອຍ ຢາຮົບ ຢາປະບໍ່ແລະເດີ ປະຊາຊົນ. ໂອ ຄິດຮອດຕອນເວລາຄອບຄົວອີອະບັນຫາຈະກະກີ ໂອ ກໍຄິດແຕ່ວ່າ ຕະເກີດຮອດເວລາມື້ອະບັນຫາກໍຢ່າເນາະ ກໍຈິເສຍໃຈເນາະ. ມັນເມີກໍບໍ່ຂໍອຸ່ນບໍ່ເຕກຳລັງໃຈ ຫຼື ນຽມເລີ ຄົນບໍ່ຢາ